ຂໍຄວາມສຸກສະບາຍດີຈົ່ງເກີດມີແດ່ທຸກທ່ານ. ໃນກາລະຄັ້ງກ່ອນທີ່ເນີນນານມາແລ້ວ ໄດ້ມີສອງພີ່ນ້ອງທີ່ເປັນກຳພ້າພໍ່ກັບແມ່ຕັ້ງແຕ່ນ້ອຍ. ເຂົາໄດ້ພາກັນລ້ຽງເບິ່ງແຍງເຊິ່ງກັນແລະກັນ ຕັ້ງແຕ່ນ້ອຍມາຈົນເຕີບໃຫຍ່. ພໍເມື່ອອາຍຸຮອດ 15 ປີ ຜູ້ເປັນອ້າຍກໍເລີຍໄດ້ເອົາເມຍ ເພື່ອມາເຕີມເຕັມໃນສ່ວນທີ່ຂາດໄປໃນຄອບຄົວ ແລະ ຢູ່ມາໄດ້ຫຼາຍປີ ນ້ອງຊາຍກໍໄດ້ເຍີ້ເປັນບ່າວຂຶ້ນມາ. ຜູ້ເປັນເມຍຂອງອ້າຍຈຶ່ງເກີດມີຈິດທີ່ຢາກຈະມັກນ້ອງຊາຍຂອງອ້າຍນີ້ ຈຶ່ງໄດ້ໃຊ້ວິທີຕ່າງໆໃນການຍຸຍົງຍຸຍວນເອົາ ຈົນເຮັດໃຫ້ຜູ້ເປັນນ້ອງຊາຍນີ້ອົດບໍ່ໄດ້ ຈຶ່ງໄດ້ເຂົ້າໄປມີເພດສຳພັນຮ່ວມກັບເມຍຂອງອ້າຍ ດ້ວຍກາມະລາຄະທີ່ບໍ່ອາດຫຼີກລ່ຽງໄດ້ ແລະ ໃນກາລະຄັ້ງນັ້ນນັ້ນເອງ ເມຍຂອງອ້າຍນີ້ຈຶ່ງໄດ້ຍຸຍົງຕື່ມອີກວ່າ ໃຫ້ນ້ອງຊາຍນີ້ຂ້າອ້າຍຂອງຕົນເອງ. ພໍຂ້າແລ້ວ ເຂົາຈຶ່ງໄດ້ຮັກກັນຢ່າງສົມອົກສົມໃຈ ແລະ ດ້ວຍກິເລດຂອງກາມ ຜູ້ເປັນນ້ອງຊາຍຕາມືດ ຈຶ່ງໄດ້ເຊື່ອໃນຜູ້ຍິງຄົນນັ້ນ ແລະ ໄດ້ຂ້າອ້າຍຂອງຕົນເອງຈົນຕາຍໄປໃນທີ່ສຸດ. ແຕ່ວ່າໃນຂະນະທີ່ຜູ້ເປັນອ້າຍກຳລັງຈະຕາຍນັ້ນ ດ້ວຍຄວາມຮັກຄວາມຜູກພັນທີ່ມີຕໍ່ຜູ້ເປັນເມຍ ຈິດຈຶ່ງມີຄວາມຜູກພັນກັບເມຍຕະຫຼອດເວລາ ຈົນວ່າສິ້ນລົມຫາຍໃຈໄປ. ແລະ ໃນຂະນະນັ້ນເອງ ຈິດທີ່ຕາຍແລ້ວຍັງຄຶດຮອດສະເໜ່ຫາຜູ້ເປັນພັນລະຍາຂອງຕົນເອງຢູ່. ພໍຕາຍປຶບ ຈຶ່ງໄດ້ໄປບັງເກີດເປັນງູຂຽວຕົວໜຶ່ງຢູ່ໃນທີ່ເຮືອນນັ້ນ. ພໍຜູ້ຍິງຄົນນັ້ນໄປນັ່ງຢູ່ບ່ອນໜຶ່ງ ງູຕົວນັ້ນກໍຕົກລົງມາສູ່ຕໍ່ໜ້າແລ້ວກໍຢູ່. ບໍ່ວ່າຈະໄປໄຮ່ໄປນາ ງູຕົວນັ້ນກໍຈະພະຍາຍາມເลื้ອຍຄານໄປ ຕິດຕົວໄປທຸກທີ່ທຸກບ່ອນ ດ້ວຍຄວາມສະເໜ່ຫາຕັ້ງແຕ່ຊາດທີ່ເປັນຄົນ. ແຕ່ບໍ່ໄດ້ຮູ້ວ່າທີ່ຕົນເອງຕາຍນັ້ນຍ້ອນຜູ້ເປັນເມຍຍຸຍົງໃຫ້ຜູ້ເປັນນ້ອງຊາຍຂ້າຕົນເອງນັ້ນເອງ. ໃນໄລຍະຕໍ່ມາ ດ້ວຍຄວາມລຳຄານທີ່ງູຕົວນີ້ຕິດຕົວໄປທຸກທີ່ທຸກບ່ອນ, ຜູ້ຍິງຄົນນັ້ນມີຄວາມໂມໂຫຫຼາຍ ຈຶ່ງໄດ້ຂ້າງູຕົວນີ້ໃຫ້ຕາຍໄປຊ້ຳອີກເທື່ອທີສອງ. ພໍຕາຍໄປປຶບ ງູຕົວນີ້ກໍຍັງມີຄວາມສະເໜ່ຫາຢູ່ໃນຜູ້ຍິງຄົນນີ້ຢ່າງບໍ່ສິ້ນສຸດອີກ. ຕາຍປຶບ ດວງຈິດນັ້ນກໍໄດ້ໄປເກີດເປັນໝາຕົວໜຶ່ງຢູ່ໃນເຮືອນທີ່ນັ້ນ. ພໍເກີດເປັນໝາປຶບ ໃຫຍ່ຂຶ້ນມາ ຜູ້ຍິງຄົນນີ້ໄປໄຮ່ ໝາກໍໄປນຳ, ໄປນາກໍໄປນຳ, ໄປທຸກທີ່ທຸກບ່ອນກໍໄປນຳ ດ້ວຍຄວາມສະເໜ່ຫາທີ່ຍັງມັກຍັງຮັກ ບໍ່ເຄີຍຈືດຈາງເລີຍ. ແລ້ວບັງເກີດເຮັດໃຫ້ໄທບ້ານເຂົາສະລື ແລະ ເວົ້າຫົວຂວັນກັນວ່າ ເປັນຍິງພານ ກໍຄືເປັນນາຍພານຜູ້ຍິງ ຫຼືວ່ານາຍພານໝານັ້ນເອງ, ຈຶ່ງເຮັດໃຫ້ຜູ້ຍິງຄົນນີ້ລາວເກີດຄວາມລະອາຍ ດ້ວຍທີ່ຕົນເອງບໍ່ໄດ້ເປັນນາຍພານ ແຕ່ກັບໄດ້ຊື່ວ່າເປັນນາຍພານໝາ ເພາະມີໝາຕິດຕົວໄປທຸກທີ່ທຸກບ່ອນ. ຜູ້ຍິງຄົນນັ້ນກໍຊ້ຳພັດຂ້າໝາຕົວນີ້ໃຫ້ຕາຍໄປຊ້ຳອີກຄັ້ງໜຶ່ງ. ແຕ່ໃນກາລະທີ່ຈະຕາຍນັ້ນ ໝາກໍຍັງມີຄວາມຄຶດສະເໜ່ຫາ ຍັງມັກໃນຕົວຜູ້ຍິງຄົນນີ້ອີກ. ພໍຕາຍໄປປຶບ ຈຶ່ງໄປເກີດເປັນຕົວຄວາຍ, ເກີດເປັນຄວາຍຢູ່ໃນເຮືອນນັ້ນອີກ. ພໍເກີດເປັນຄວາຍມາປຶບ ໃຫຍ່ຂຶ້ນມາກໍມາເຝົ້າຢູ່ ກິນເຂົ້າກິນນ້ຳກໍກິນຢູ່ໃນເຮືອນ. ຜູ້ຍິງຄົນນັ້ນໄປທາງໃດ ຄວາຍໂຕນີ້ກໍຕິດໂຕໄປທຸກທີ່ທຸກບ່ອນ ບໍ່ຫ່າງບໍ່ຫາຍ. ເຮັດໃຫ້ຜູ້ຍິງຄົນນັ້ນລາວກໍລຳຄານອີກ ຈຶ່ງໄດ້ໄປຂ້າຕົວຄວາຍນັ້ນຕາຍໄປຊ້ຳອີກຄັ້ງໜຶ່ງ. ແຕ່ໃນຂະນະທີ່ຈະຕາຍນັ້ນ ຕົວຄວາຍກໍຍັງມີຄວາມຄິດສະເໜ່ຫາ ຍັງມັກໃນຕົວຂອງຜູ້ຍິງຄົນນັ້ນອີກຢ່າງບໍ່ສິ້ນສຸດ, ຍັງຄິດຍັງມັກຍັງຢາກຢູ່ນຳຢູ່. ພໍຕາຍປຶບ ຈາກເປັນຄວາຍຈຶ່ງມາເກີດໃນທ້ອງຂອງຜູ້ຍິງຄົນນັ້ນເລີຍເນາະ, ຈຶ່ງມາເກີດຢູ່ໃນທ້ອງເປັນບຸດຊາຍ. ແຕ່ກາລະຄັ້ງນີ້ ພໍໃຫຍ່ຂຶ້ນມາແລ້ວກໍຄອດເກີດມາເປັນບຸດຊາຍແລ້ວ, ພໍລ້ຽງໃຫຍ່ມາໄດ້ອາຍຸ 5-6 ປີ, ຊາຍນ້ອຍຄົນນີ້ມີບຸນລະລຶກຊາດໄດ້, ຈຳຈື່ຊາດໄດ້, ຈຶ່ງລະລຶກຊາດ ແລະ ສັງເກດເຫັນວ່າໃນຫຼາຍໆຊາດມາກ່ອນນັ້ນ ຜູ້ຍິງຄົນນີ້ໄດ້ຂ້າຕົນເອງຕາຍ ຕັ້ງແຕ່ທີ່ເປັນສາມີ ກໍຄືເປັນຜົວຂອງນາງຄົນນີ້ ຈົນມາເກີດເປັນງູ ເປັນໝາ ເປັນຄວາຍ ເປັນຄົນ. ເຊິ່ງທຸກໆຊາດທີ່ເກີດມານຳ ຍິງຄົນນີ້ບໍ່ເຄີຍເຫັນຄຸນເລີຍ, ທັງທີ່ເກີດເປັນສັດກໍເຄີຍຄອຍດູແລຕະຫຼອດ, ບໍ່ໃຫ້ມີພິດມີໄພ, ແຕ່ກໍຂ້າທຸກຊາດ. ໃນຊາດນີ້ບາງທີກໍອາດຈະຂ້າອີກ ແລະ ເດັກນ້ອຍຄົນນີ້ຈຶ່ງຄິດໃນໃຈວ່າຈະບໍ່ຢູ່ກັບຍິງຄົນນີ້ອີກ, ຖ້າຢູ່ແລ້ວຈະຖືກຂ້າຕາຍ, ແລ້ວຈຶ່ງໝົດຄວາມສະເໜ່ຫາ, ຄວາມມັກໃຄ່, ຈຶ່ງຍ້າຍໄປຢູ່ກັບພໍ່ເຖົ້າກັບແມ່ເຖົ້າຢູ່ໃນສວນ ແລະ ຫຼານຄົນນີ້ຈຶ່ງບໍ່ກັບພໍ່ຍິງຄົນນີ້ໄປນຳກັບຄືນມາ. ຊາຍນ້ອຍຄົນນີ້ກໍບໍ່ກັບ. ຍິງຄົນນັ້ນກຳລັງຈະຈັບຈະບ່າຍກໍຈັບບ່າຍບໍ່ໄດ້, ຈຳເປັນຈຶ່ງປ່ອຍໃຫ້ພໍ່ເຖົ້າແມ່ເຖົ້າລ້ຽງລູກຊາຍຂອງຕົນເອງ. ພໍຍິງຄົນນັ້ນກັບແລ້ວ, ຊາຍນ້ອຍຈຶ່ງບອກພໍ່ເຖົ້າແມ່ເຖົ້າວ່າຕົນເອງນັ້ນລະລຶກຊາດໄດ້ ແລະ ໃນກາລະຄັ້ງກ່ອນຕົນເອງນັ້ນເປັນສາມີຂອງນາງ ແລະ ນາງຈຶ່ງຂ້າຕາຍ, ຈຶ່ງມາເກີດເປັນງູ. ນາງກໍຊ້ຳພັດຂ້າອີກ, ຈຶ່ງມາເກີດເປັນໝາເພື່ອປົກປ້ອງນາງ, ນາງກໍຂ້າອີກ. ເກີດມາເປັນງົວເພື່ອ ເປັນຄວາຍເພື່ອໃຫ້ນາງໄດ້ໄຖນາໄຖໄຮ່, ນາງກໍຍັງຂ້າອີກ ແລະ ຈົນຊາດນີ້ເກີດມາເປັນລູກຂອງນາງເອງ, ແຕ່ວ່າບໍ່ຢາກໄປຢູ່ກັບອີກ, ຢ້ານນາງຊິຂ້າຕາຍຊ້ຳອີກຮອບໜຶ່ງ. ຜູ້ເປັນພໍ່ເຖົ້າແມ່ເຖົ້າໄດ້ຍິນອັນນັ້ນ ຈຶ່ງມີຄວາມເສົ້າສະຫຼົດໃຈ, ມີຄວາມກົດດັນໃນໃຈວ່າຖ້າປ່ອຍໃຫ້ຫຼານຄືນ ບາງທີອາດຈະເປັນໄປແນວນັ້ນ ເພາະບຸບພະກຳນັ້ນເອງ, ຈຶ່ງເຮັດໃຫ້ພໍ່ເຖົ້າແມ່ເຖົ້າຕັດສິນໃຈພາຫຼານເຂົ້າໄປສູ່ວັດແຫ່ງໜຶ່ງ ແລ້ວໄດ້ໄປບວດເປັນສາມະເນນ ແລະ ໄດ້ສຶກສາປະຕິບັດທຳຫຼາຍຕໍ່ຫຼາຍວັນຫຼາຍເດືອນຜ່ານໄປ, ໃນທີ່ສຸດກໍຈຶ່ງໄດ້ຕັດກິເລດ, ຕັດຄວາມສະເໜ່ຫາ ແລະ ບັນລຸເປັນພະອໍລະຫັນຢູ່ໃນສາສະໜາເປັນພະອົງໜຶ່ງ. ເຊິ່ງນິທານນີ້ໄດ້ສອນໃຫ້ເຮົາຮູ້ວ່າ ດ້ວຍກິເລດກໍຄືຕັນຫາແຫ່ງລາຄະ ຈະມີໂທດຢ່າງຍິ່ງຢ່າງສູງຕໍ່ຄົນເຮົາ. ຖ້າບໍ່ມີຄວາມລະມັດລະວັງ ພິນິດພິຈາລະນາໃນການໃຊ້ຊີວິດຄູ່ຄອງຄູ່ຊີວິດ, ມີຄວາມລະໂມບບໍ່ພໍ, ນອກໃຈຄູ່ຄອງກໍຈະເຮັດໃຫ້ເດືອດຮ້ອນ. ນອກຈາກທີ່ຈະເຮັດໃຫ້ຄູ່ຊີວິດເດືອດຮ້ອນແລ້ວ, ກໍຈະເປັນຜົນກຳຕິດຕົວໄປ, ເຊິ່ງເຮັດໃຫ້ມີຄວາມຮ້ອນເນື້ອຮ້ອນຕົວ, ບໍ່ມີຄວາມສຸກໄປນັ້ນເອງ.